ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍມີຂ່າວດ່ວນ ຖືວ່າແມ່ນຂ່າວໃຫຍ່ກໍວ່າແມ່ນ ທີ່ເຂົາໄດ້ອອກຂ່າວເປັນໄວຣັລໃນປັດຈຸບັນນີ້ເນາະ. ແຕ່ວ່າບໍ່ເວົ້າຫຼາຍຢາຍຫ່າງ ໄປເບິ່ງຂ່າວນີ້ກ່ອນເນາະພີ່ນ້ອງເນາະ. We're following some more breaking news now. Our first look tonight at the man police say shot a woman multiple times inside of a healthcare clinic in Fresno. He is 69-year-old Bonelab Thammavong. That shooting happening this morning at the Family Healthcare Center clinic on Clinton and West. Our Juanita Adame has been following this story throughout the day. She joins us live now. So, Juanita, I understand that there's some new information that's coming in minute by minute. What can you tell us right now? That's right, Emily. We were able to obtain witness video of that man being taken away in handcuffs, being held in custody. He is in custody now. As for the woman, she was shot multiple times in the upper body. She remains in critical but stable condition. This is the man accused of pulling out a gun and shooting a woman inside the Family Healthcare Clinic in Fresno on Thursday morning. Few of the callers stated they heard multiple shots, anywhere from five to six, as officers were arriving just a couple minutes after we started receiving the phone calls. Video shows the man wearing a green plaid shirt, dark gray pants, and white sneakers, handcuffed and escorted into a police cruiser, his face showing no emotion. That person that was shot, we have determined that is an employee at the location, in her 30s. Police say the man arrived for a doctor's appointment at the clinic on Clinton and West just before 8:30 a.m. He was led into the back area of the business and then produced a handgun and shot the employee for unknown reasons at this point. The firearm used in this case was left at the scene. The shooting caused instant panic among patients and employees inside the building. We know that there were well over three to four dozens of people inside the location between patients and employees, and all of those have been accounted for, and again, none of them were injured during this incident. Nearby business owners say people were witnessed running from the building shortly after the shots rang out. As for motive, investigators have not determined what led up to the shooting. But we haven't determined that exactly yet, but there was no yelling. What caught everybody's attention was when apparently he produced the firearm and then they heard the shots. The woman was struck multiple times and rushed to the hospital. She underwent surgery and remains in critical but stable condition. Now, we don't know yet what the man is going to be charged with. The clinic did stay closed for the rest of the day. Officials have not said when that clinic is supposed to reopen. Live here in Fresno, Juanita Adame, KC24, local news that matters. Juanita, before we let you go, we're learning that the Family Healthcare Network has put out a statement. What are they saying tonight? They did, Emily. That statement came out late this afternoon, and that said, in part, "We are cooperating with Fresno Police Department as they conduct their investigation. They tell us that their team members are their top priority." Emily? ພີ່ນ້ອງ ຫຼັງຈາກທີ່ເຫັນຂ່າວເນາະ ຕາມຂ່າວທີ່ເຈົ້າໜ້າທີ່ອອກມາຂ່າວເນາະ ເຂົາເຈົ້າບອກວ່າໄດ້ມີການເກີດເຫດຍິງກັນເກີດຂຶ້ນ ໂດຍທີ່ມີຄົນເຈັບທີ່ໄປກວດສຸຂະພາບຢູ່ຄລີນິກແຫ່ງໜຶ່ງ ເປັນ Family Healthcare ຢູ່ລັດ ຄາລິຟໍເນຍ ເມືອງເຟຣສໂນ. ແມ່ນເນາະ ຜູ້ຊາຍຄົນນັ້ນອາຍຸ 69 ປີ ມີຊື່ວ່າ ບຸນລັບ ທຳມະວົງ. ຈາກການທີ່ເຮົາໄດ້ຍິນເຈົ້າໜ້າທີ່ອ່ານຊື່ອອກມາ ເຮົາກໍຄິດວ່າແມ່ນຄົນລາວ, ຊື່ນັ້ນເໝືອນກັບຊື່ຄົນລາວເລີຍເນາະ, ຊື່ວ່າ ບຸນລັບ ທຳມະວົງ. ເຫດການທີ່ມີການຍິງກັນເກີດຂຶ້ນນັ້ນ ຜູ້ບາດເຈັບເນາະ ຕອນນີ້ຖືວ່າແມ່ນບາດເຈັບສາຫັດ ແຕ່ວ່າໄດ້ຮັບການຜ່າຕັດແລ້ວ, ຕອນນີ້ຖືວ່າອາການປອດໄພແລ້ວເນາະ. ແຕ່ວ່າເຮົາຈະມາເບິ່ງວ່າ ດ້ວຍເຫດຜົນໃດ ເປັນຫຍັງເພິ່ນຈຶ່ງໄປເຮັດແບບນັ້ນເນາະ, ເພາະວ່າເຈົ້າໜ້າທີ່ບອກວ່າຍັງບໍ່ຮູ້ເຫດຜົນ ແລ້ວກໍບໍ່ຮູ້ສາເຫດວ່າແຮງຈູງໃຈທີ່ເຮັດໃຫ້ລາວໄດ້ມີຖືອາວຸດເຂົ້າໄປຢູ່ໃນຄລີນິກ ເພື່ອທີ່ຈະໄປຍິງເຈົ້າໜ້າທີ່ ທັງໆທີ່ຕາມທຳມະດາແລ້ວເນາະ ເພິ່ນຫັ້ນກະເປັນຄົນໄຂ້ປະຈຳຄລີນິກນັ້ນຢູ່ແລ້ວ ແລ້ວກໍມີມື້ທີ່ເກີດເຫດກໍເປັນມື້ວັນທີ 5 ເດືອນ 3 ປີ 2026 ຕົກຢູ່ແມ່ນມື້ວັນພະຫັດຕອນເຊົ້າ ເວລາລະຫວ່າງ 8 ໂມງຫາ 8 ໂມງເຄິ່ງເນາະ ທີ່ເພິ່ນໄປຄລີນິກໄປກວດສຸຂະພາບປະຈຳປີ. ຕາມທີ່ ຂ່າວເພິ່ນບອກເນາະ ຕາມຂ່າວ ແລ້ວອີກຢ່າງໜຶ່ງ ຕາມຜູ້ທີ່ເຫັນໃນເຫດການ ເຂົາເຈົ້າກໍເລົ່າໃຫ້ຟັງວ່າ ລາວຫັ້ນກໍໄປຈົດຊື່ ແລ້ວກໍນັ່ງລໍຖ້າເພື່ອເຂົ້າໄປກວດສຸຂະພາບເນາະ ເພາະວ່າຢູ່ເມການີ້ ເຮົາເຂົ້າໄປ ເຮົາກໍໄປຕາມໂມງ ໄປ make appointment ແລ້ວກໍໄປຕາມໂມງທີ່ໝໍນັດ. ຫຼັງຈາກນັ້ນກໍມີພະນັກງານມາເອີ້ນຊື່ເພິ່ນເຂົ້າໄປ. ຫຼັງຈາກເອີ້ນຊື່ເຂົ້າໄປແລ້ວ ກໍບໍ່ນຶກບໍ່ຝັນວ່າ ຄົນຢູ່ຂ້າງນອກກໍໄດ້ຍິນສຽງປືນລະຫວ່າງຫ້າຫາຫົກນັດດັງຂຶ້ນ. ບໍ່ນຶກບໍ່ຝັນວ່າຈະເກີດມີການຍິງພະນັກງານຢູ່ໃນຫ້ອງ ແລ້ວບໍ່ມີສຽງຕອບໂຕ້ ສຽງ ແມ່ນ ບໍ່ມີການ ບໍ່ໄດ້ຍິນສຽງແບບຄົນຖົກຖຽງ ບໍ່ໄດ້ມີສຽງຄົນຮ້ອງໃສ່ກັນ ແບບມັນງຽບ ງຽບ ໄດ້ຍິນແຕ່ສຽງປືນເນາະ ແມ່ນ ຫ້າຫົກນັດ ຫ້າຫາຫົກນັດ. ແລ້ວຫຼັງຈາກນັ້ນຜູ້ກ່ຽວກໍຖິ້ມປືນລົງໄວ້ຢູ່ບ່ອນເກີດເຫດ ຖິ້ມລົງພື້ນ ຄົນຢູ່ຫັ້ນກໍແຕກຕື່ນແລ່ນອອກມາ ແລ້ວກໍເຂົາເຈົ້າກໍໂທຫາຕຳຫຼວດ. ກໍບໍ່ດົນເນາະ ລະຫວ່າງ 2-3 ນາທີ ຕຳຫຼວດກໍມາຮອດສະຖານທີ່ເກີດເຫດ ລາວກໍຍອມຈຳນົນໃຫ້ຕຳຫຼວດຈັບແຕ່ໂດຍດີເນາະ. ແຕ່ເຮົາກໍມາເບິ່ງຕາມຂ່າວທີ່ຕຳຫຼວດເພິ່ນ ຂ່າວເພິ່ນອອກມາເວົ້າວ່າ ກໍລະນີຂອງລາວແມ່ນລາວກະຜິດຫຼາຍຂໍ້ຫາເນາະ ແຕ່ວ່າໃນນັ້ນລວມມີຂໍ້ຫາທີ່ພະຍາຍາມຂ້າ ແຕ່ວ່າເຈົ້າໜ້າທີ່ກໍຍັງບໍ່ຮູ້ເຫດຜົນທີ່ແນ່ນອນວ່າ ເປັນຫຍັງຜູ້ກ່ຽວຈຶ່ງເຈາະຈົງແຕ່ຫາພະນັກງານຜູ້ນັ້ນ ແລ້ວເປັນຫຍັງເວລາໄປກວດສຸຂະພາບລາວຈຶ່ງຖືປືນເຂົ້າໄປ. ຖ້າຫາກວ່າລາວເປັນຄືຂ່າວຢູ່ເມກາ ແບບຄືແບບພວກ mass shooting ກໍຊິຍິງໄປທົ່ວເລີຍເນາະ ຢູ່ໃນຫັ້ນບໍ່ສົນໃຜ. ອັນນີ້ລາວເຈາະຈົງຍິງແຕ່ຜູ້ດຽວ. ແມ່ນ ແຕ່ວ່າຄິດເບິ່ງວ່າຄົນຢູ່ທາງນອກ ຢູ່ຫ້ອງອັນລໍຖ້າເນາະ ຫຼາຍສິບກວ່າຄົນ. ແມ່ນ ຄັນແມ່ນສົມມຸດວ່າຕັ້ງໃຈໄປຍິງເນາະ ລາວກໍຊິອອກມາຍິງເບິດ. ອັນນີ້ກໍບໍ່ຮູ້ວ່າເປັນເຈາະໃຈຍິງແຕ່ຍິງສາວຄົນນັ້ນອາຍຸ 34 ປີເນາະ. ພວກອັນນ່າ ກໍຢາກໄປ ເຈົ້າໜ້າທີ່ ambulance ເນາະ ໝໍໄປພໍ້ລາວຢູ່ທາງຫຼັງ ໂອ້ ທີ່ບາດເຈັບຢູ່ທາງຫຼັງ ເຂົາເຈົ້າກໍເລີຍເອົາລາວໄປໂຮງໝໍ ໄປຜ່າຕັດ. ແມ່ນໆໆ ອັນນີ້ເຫດການນີ້ກະ ເຮົາກະຍັງບໍ່ຮູ້ວ່າມັນເກີດຫຍັງຂຶ້ນ ບໍ່ນຶກບໍ່ຝັນວ່າຊິມີຄົນລາວເຮົາເນາະ ຊິແບບໃຈກ້າ ແມ່ນ ຫຼືວ່າຖືປືນເຂົ້າໄປ ເຮົາກໍບໍ່ຮູ້ວ່າມັນເກີດຫຍັງຂຶ້ນແນ່ນອນວ່າແຮງຈູງໃຈ ແບບວ່າມີຄວາມຄຽດອີ່ຫຍັງບໍ່ ແບບຄຽດແຮງຈຶ່ງຖືປືນໄປ ທັງໆທີ່ໄປກວດສຸຂະພາບ. ແມ່ນ ອີກຢ່າງໜຶ່ງເພິ່ນກໍໄປຄົນດຽວ ເພິ່ນອາຍຸກະ 69 ປີລະ. ແມ່ນເນາະ ເຮົາກໍບໍ່ຮູ້ວ່າເຫດຜົນຫຍັງເນາະ. ບັດນີ້ຄູ່ກໍລະນີຜູ້ທີ່ຖືກບາດເຈັບ ພັດແມ່ນຄົນອາເມລິກາຂາວບັດນີ້ເນາະ. ຄັນວ່າຄົນເອເຊຍນຳກັນ ເຮົາຍັງພໍເຂົ້າໃຈໄດ້ວ່າເຮົາເຄີຍເຫັນໜ້າເຫັນຕາກັນ ເຄີຍມີຜິດຖຽງກັນເນາະ. ແມ່ນໆ ອັນນີ້ເຮົາກໍບໍ່ຮູ້ວ່າເຫດຜົນອີ່ຫຍັງ. ແມ່ນ ເຈົ້າ ອັນນ່າ ໃຫ້ສຳພາດເຂົາເຈົ້າ ຕຳຫຼວດເຂົາເຈົ້າກໍວ່າບໍ່ຮູ້ຄືກັນ ເພາະວ່າມັນຍັງໃໝ່ໆຢູ່. ແມ່ນ ອັນນີ້ ຫຼັງຈາກນັ້ນເພິ່ນກໍຈະໄປສືບສວນເພິ່ນຢູ່ໃນ ເພິ່ນຕ້ອງເອົາໄປສືບສວນກ່ອນວ່າກົກປາຍສາເຫດນັ້ນວ່າມັນເກີດຂຶ້ນຍ້ອນຫຍັງ ແຮງຈູງໃຈແມ່ນຫຍັງເນາະ. ແລະອີກຢ່າງໜຶ່ງ ຕູ້ກໍເຖົ້າແລ້ວ 69 ປີແລ້ວເນາະ. ແມ່ນລະ ເຮົາກໍບໍ່ຮູ້ນະ ຄົນຊຸມື້ນີ້ເຮົາກໍອ່ານໃຈບໍ່ອອກ. ແມ່ນໆໆ ບໍ່ວ່າຊິອາຍຸສ່ຳໃດ ເຮົາກໍອ່ານໃຈບໍ່ອອກເນາະ. ເຮົາບໍ່ນຶກບໍ່ຝັນເດ້ວ່າ ຄືສົມມຸດວ່າເນາະ ສະຖານທີ່ທີ່ເຮົາໄປຫາໝໍ ເຮົາກໍຄິດວ່າສະຖານທີ່ ບໍ່ວ່າຈະເປັນໂຮງໝໍ ໂຮງຮຽນ ຫຼືຈະເປັນວັດເນາະ ຫຼືວ່າເປັນເຊີດ ອັນນີ້ມັນເປັນສະຖານທີ່ທີ່ເຮົາຄິດວ່າມັນມີຄວາມປອດໄພ. ບໍ່ນຶກບໍ່ຝັນວ່າຄົນປ່ວຍ ຫຼືວ່າຄົນເຈັບທີ່ໄປຫາໝໍນີ້ ຊິຖືປືນໄປທຳຮ້າຍເຈົ້າໜ້າທີ່ນີ້ນະ. ວ່ານີ້ລະ ອັນນີ້ເຮົາກໍຄັ້ງແລກເດ້ທີ່ເຮົາເຫັນວ່າຄົນລາວ ອາດຈະມີ ແຕ່ວ່າສຳລັບເຮົານີ້ເປັນຄັ້ງແລກທີ່ເຮົາເຫັນ ໄດ້ຍິນຂ່າວແບບນີ້ເນາະ. ແມ່ນໆໆ ເຮົາກໍຊິໄປໃສມາໃສ ເຮົາກໍບໍ່ຮູ້ ບໍ່ແນ່ໃຈເດ້ບັດນີ້. ແມ່ນ ເຮົາກໍມີຄວາມລະມັດລະແວງ ແບບມີ ແບບທີ່ມາເຕືອນສະຕິເຮົານະ ເຮົາຊິໄປໃສ ເຮົາກໍໄດ້ລະມັດລະແວງອີກບັດນີ້. ແຕ່ກີ້ເຮົາລະແວງແຕ່ວ່າບ່ອນໃດທີ່ມີຄົນຫຼາຍໆ ປະເພດວ່າເຮົາໄປມໍ ໄປຕະຫຼາດ ໄປງານລ້ຽງງານສັງສັນເນາະ ໄປເບີດເດບໍ ໄປຈັ່ງຊີ້ ໄປຊຸມແຊວຈັ່ງຊີ້ເນາະ. ອັນນີ້ເຮົາວ່າເຮົາຄິດວ່າສະຖານທີ່ເຫຼົ່ານີ້ເປັນສະຖານທີ່ທີ່ມີຄວາມສ່ຽງຕໍ່ຄວາມບໍ່ປອດໄພ. ແຕ່ວ່າເຮົາມາເຫັນຂ່າວນີ້ ມັນເຮັດໃຫ້ເຮົາ ມັນສະທ້ອນຄືນມາໃຫ້ເຮົາມາຄິດຍ້ອນວ່າ ເວລາເຮົາໄປຫາໝໍນີ້ ເຮົາຊິຮູ້ໄດ້ຈັ່ງໃດ? ບັດນີ້ເຮົາກໍຕ້ອງໄດ້ເບິ່ງຊ້າຍເບິ່ງຂວາເດ້ ຄັນເຮົາໄປຫາໝໍແຕ່ລະເທື່ອນີ້. ບັດນີ້ເຂົາເອົາປືນໄວ້ໃນກະເປົາ ເຮົາບໍ່ໄດ້ຮູ້ເດ້ບາດນີ້. ເຮົາກໍບໍ່ຮູ້. ເພາະວ່າເຮົາບໍ່ຄິດບໍ່ຝັນວ່າການທີ່ເຮົາໄປຫາໝໍ ຜູ້ທີ່ເຂົາເຈົ້າຊິມາຮັກສາເຮົາ ມາເບິ່ງເຮົານີ້ນະ ເນາະ ເຮົາໄປທຳຮ້າຍເພິ່ນຈັ່ງຊີ້ ໃຜລະຊິເບິ່ງເຮົາ? ໄປກໍເບິດເທົ່ານັ້ນລະເນາະ. ແມ່ນໆໆ ອັນນີ້ຖືວ່າມັນເປັນເຫດການທີ່ບໍ່ເຄີຍໄດ້ຍິນມາກ່ອນເນາະ. ເຮົາເຫັນແຕ່ພວກຄິດວ່າ mass shooting ຫຼືວ່າພວກທີ່ໃສ່ໜ້າ ແມ່ນ ໃສ່ໜ້າກາກທີ່ໄປຫາເລາະຍິງຄົນ ແຕ່ວ່າຍິງຄົນຕາມຄລີນິກ ຕາມໂຮງໝໍນີ້ ເຮົາຍັງບໍ່ເຄີຍເຫັນ. ອັນນີ້ກໍເປັນຄັ້ງແລກ ມັນອາດຈະມີ ແຕ່ວ່າເຮົາບໍ່ເຄີຍໄດ້ຍິນ. ອັນນີ້ເປັນຄັ້ງແລກທີ່ເຮົາໄດ້ເຫັນຂ່າວ ເຮົາກໍຕົກໃຈເນາະ ແລະ ອີກຢ່າງໜຶ່ງກໍເປັນຄົນລາວເຮົາອີກ ແລະ ອີກຢ່າງໜຶ່ງກໍເປັນຄົນເອເຊຍ ເພາະວ່າເຮົາກໍ ຊຸມື້ນີ້ເນາະ ເລື່ອງທີ່ລັດຖະບານຊຸດໃໝ່ອອກມາ ເຂົາແຮ່ງເຄັ່ງຄັດກ່ຽວກັບເລື່ອງວ່າຄົນເອເຊຍ ເຂົາບໍ່ມັກເຮົາຢູ່ແລ້ວ ກ່ຽວກັບເລື່ອງຜູ້ກໍ່ການຮ້າຍບໍ ການໃຊ້ອາວຸດ ໃຊ້ຄວາມຮຸນແຮງແນວນີ້ນະ ມັນເຮັດໃຫ້ສະທ້ອນເຖິງສັງຄົມທຸກມື້ນີ້ ເຮັດໃຫ້ຄົນເຂົ້າໃຈວ່າເຂົາບໍ່ມັກຄົນເອເຊຍຢູ່ແລ້ວ ເຮັດໃຫ້ເຂົາບອກວ່າ ໂອ້ ເຂົາຜັກດັນຄົນທີ່ເຮັດຜິດກົດໝາຍໃຫ້ກັບຄືນໄປຍັງປະເທດຕົ້ນທາງຫັ້ນນະເນາະ. ອັນນີ້ຖືວ່າມັນເປັນການຢ້ຳເຕືອນອີກເທື່ອໜຶ່ງເນາະ ເຮັດໃຫ້ຄົນຢູ່ໃນນີ້ເບິ່ງຄົນເອເຊຍນີ້ໄປໃນທາງລົບ. ກໍແມ່ນຢູ່ວ່າຄົນເອເຊຍກໍມີທັງຄົນດີ ແລະ ກໍຄົນບໍ່ດີ ແຕ່ວ່າເຂົາເໝົາລວມປາໂຕດຽວເນົ່າຄັບຂ້ອງ ແຮ່ງມາເກີດເຫດການແບບນີ້ ແລະ ກໍເກີດຢູ່ທີ່ສະຖານທີ່ທີ່ເຮົາຄິດວ່າມັນມີຄວາມປອດໄພສູງ ກັບກາຍເປັນສະຖານທີ່ທີ່ມີຄວາມ ທີ່ແບບວ່າເຮົາບໍ່ຄາດຝັນວ່າຈະມີຄົນຖືປືນເຂົ້າໄປເພື່ອຈະໄປຍິງເຈົ້າໜ້າທີ່ຢູ່ໃນຄລີນິກນັ້ນເອງເນາະພີ່ນ້ອງ. ອັນນີ້ກະເປັນຂ່າວໜຶ່ງທີ່ເປັນຂ່າວເຮັດໃຫ້ປະຊາຊົນຄົນລາວເຮົານີ້ ຖືວ່າເປັນຂ່າວທີ່ໜ້າຕົກໃຈກໍວ່າແມ່ນ. ແມ່ນໆ ເຮົາກໍຕົກໃຈເນາະ ຄືວ່າມັນເກີດຂຶ້ນກັບຄົນລາວຄືເຮົາຄືກັນ. ແມ່ນ. ເຮົາກໍບໍ່ຊ່າງຊິວ່າແນວໃດເນາະ. ແມ່ນເນາະ ເຮົາກໍຊິຕິດຕາມຂ່າວນີ້ໄປເລື້ອຍໆ ວ່າຕົ້ນປາຍສາຍເຫດນັ້ນເປັນແນວໃດ ເຮົາກໍລໍຖ້າຟັງວ່າຕຳຫຼວດເພິ່ນຈະອອກມາຂ່າວອີກໃຫ້ເຮົາຮູ້ບໍ່ເນາະ. ແຕ່ວ່າສ່ວນຫຼາຍກໍງຽບໄປເລີຍ ແມ່ນ ຫຼັງຈາກທີ່ເຂົາເຈົ້າອອກຂ່າວໄປແລ້ວ ແລ້ວເຮົາກໍບໍ່ຮູ້ວ່າສຸດທ້າຍແລ້ວມັນໄປຈົບຢູ່ທີ່ບ່ອນໃດເນາະ. ແມ່ນ ຂຶ້ນກັບວ່ານັກຂ່າວເຂົາເຈົ້າຈະຕິດຕາມໄປແນວໃດ. ຖ້າຫາກວ່າຜູ້ໃດໄດ້ຍິນຂ່າວ ຫຼືວ່າຄົນທີ່ຢູ່ລະແວກນັ້ນ ຢູ່ໃກ້ຄຽງແບບນັ້ນ ກໍຄອມເມັນເຂົ້າມາບອກກັນໄດ້ເດີວ່າມັນເກີດຫຍັງຂຶ້ນ. ເຮົາກໍຢາກຮູ້ ເຮົາກໍຊິຕິດຕາມຂ່າວໄປນຳກັນເນາະພີ່ນ້ອງເນາະ. ໂອເຄ ເອົາໄວ້ໂອກາດໜ້າ ຖ້າຫາກວ່າມີຫຍັງມາເພີ່ມເຕີມ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງໃໝ່ເນາະ. ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ. ບາຍບາຍ.